ກະດູກກະເດອີກແລ້ວ. ເອີຍ ໂຕນີ້ກະໄດ້ ພຸ້ນນະ. ອຸ້ຍ ອຸ້ຍ. ເອົາ ສະບາຍດີທຸກຄົນ ມື້ນີ້ເຮົາຊິພາໄປການກົບເນາະ ມື້ນີ້ເນາະ ມາເບິ່ງກັນເນາະ ວ່າເຮົາຊິໄດ້ຫຼືບໍ່ໄດ້ ວ່າຊິໝານບໍ່ມື້ນີ້ ຊິໝານຄືແຕ່ລະເທື່ອບໍ່ ແຕ່ກົບອອກແນ່ນອນເລີຍມື້ນີ້ເນາະ ເພາະວ່າຝົນຕົກ ຕອນນີ້ກະໄດ້ຍິນສຽງຮ້ອງຢູ່ເນາະ. ເນາະ ສຽງຮ້ອງເນາະ ໜ້າຈະໄດ້ຍິນຢູ່ບໍ່? ຮ້ອງອີກແລ້ວເນາະ ເຮົາຍ່າງອອກມາພີ້ລະ ທົ່ງພີ້ລະ ຕອນນີ້ ທົ່ງຕີນບ້ານນີ້ລະ ນີ້ ຍັງຮ້ອງຢູ່ເລີຍເນາະ ຕອນນີ້ເນາະ. ເອົາ ໄປເບິ່ງກັນເນາະ ເຮົາຊິໄດ້ຈັກໂຕເນາະມື້ນີ້. ເອົາ ໄປກັນ. ປຸບ ນີ້ ໂອ້ ໄຂ່ເຕັມທ້ອງ ລຽບຮ້ອຍນະ. ໃສ່ເປົາແລ້ວບາດນີ້. ນີ້ ກົບທຳມະຊາດ ຕາມຫ້ວຍນາເລີຍ. ຫັກຂາຈັ່ງໃດບາດນີ້ ຫັກຂາກ່ອນ. ເອີ ອຸ້ຍ ເກືອບບໍ່ຫັກ ເກືອບຫັກບໍ່ໄດ້. ລຽບຮ້ອຍເນາະ ໂຕແລກເນາະ ອອກມາກະໄດ້ເລີຍເນາະ. ໃສ່ເປົາໄປ. ມີອີກເນາະ ມີອີກ. ນີ້ ເອົາມາຮອດນີ້ ເຈີງູເນາະ ບໍ່ຮູ້ວ່າງູຫຍັງ ໂຕເຫຼື້ອມເລີຍ ຮຽງໄຂວ້ໃສ່ເຫຼື້ອມພິງໆເລີຍ. ງູເຈັດສີວ່າງູຫຍັງ ກົບຄອງ ໃສ່ນີ້ ຮ້ອງຢູ່ນີ້ນະ. ເຫັນແລ້ວທຸກຄົນເອີຍ. ສອງໂຕທຸກຄົນ ເອົາໂຕນີ້ກ່ອນ. ໂຄ້ງກັນອີກ ລົມ. ເຕັມກຳມືໂອໂລ. ຮຽບຮ້ອຍເວີຍ ສອງໂຕ. ກຳມື. ຂາກ່ອນ ອະນຸຍາດເດີ. ໂອ້ ໂອ້ ໄຂ່ແຕກ. ນີ້ເນາະ ເຕັມກຳມືເລີຍນະ. ຕົວນ້ອຍ ຫາມັນບໍ່ພາດເລີຍ ມາດຶກນະມື້ນີ້. ໂອ້ ຫັກຍາກແທ້. ຂໍອະນຸຍາດຫັກຂາກ່ອນ. ນີ້ ເຫັນບໍ່ເນາະນີ້ ສອງໂຕ. ໝານ ໝານ ໝານ. ໂອ້ ໄຂ່ເຕັມມື. ຕົວໜຶ່ງທຸກຄົນເອີຍ ຍັງໂຄໂມຢູ່ເນາະ. ມຸດແລ້ວ ມຸດແລ້ວ. ໂອ້ ລົງນ້ຳປະ ໂອ້ ມີຮູ. ໂອ້ ຕິດນີ້ເນາະ. ນີ້ ນີ້ ເບິ່ງ ບັກໃຫຍ່ອີກແລ້ວ ໄຂ່ຢູ່ນະ ປີດອອກທ້ອງເລີຍ. ໂອ້ ແມ່ໄຂ່ເນາະ. ຄັກໂພດ ອັນນີ້ ຮະ ຕິດມືໄປແລ້ວ ໄຂ່ອັນນີ້. ນີ້ເນາະ ກົບທຳມະຊາດເລີຍ ນຳໄຮ່ນາເລີຍ. ຂໍອະນຸຍາດເກັບກ່ອນເນາະ ຂໍອະນຸຍາດຫັກຂາໄວ້ກ່ອນ. ແຕ້ມທີສີ່ແລ້ວທຸກຄົນເອີຍ ຫັ້ນນະ ດຽວຫັກຂາກ່ອນ. ປັບ ຮຽບຮ້ອຍເນາະ. ອຸ້ຍ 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 ແຕ້ມທີສີ່ແລ້ວ. ເຂົ້າໄວ້ບັດນີ້. ເອົາ ໝານໆ ທຸກຄົນເອີຍ ໄປຕໍ່ເນາະ. ແໝ ມາເບິ່ງໂຕນີ້ ເຫັນແຕ່ກົ້ນເນາະ. ເບິ່ງແດ່ ມັນລີ້ເຮົາເນາະ ລົງມາແລ້ວເຫັນແຕ່ປາໜິ່ງ ງ່ວມໆ ມາເບິ່ງ ຫຼຸດຢູ່ນີ້ເນາະ ເຫັນແຕ່ກົ້ນ. ລອງຈັບລອງເບິ່ງ ຊິໂຕໃຫຍ່ສ່ຳໃດ. ດິນລົ້ມ. ໂອ້ຍ ໂຕຜູ້ນະ ຂີ້ຕົມງາມກ່ອນ. ເດ້ ເນາະ ແຕ້ມທີຫ້າ. ຂຶ້ນກ່ອນ ເນາະ ແຕ້ມທີຫ້າມາແລ້ວ. ຫ້ອງຫຼາຍຢູ່ ນະ. ແຕ້ມທີຫ້າ ດຽວຫັກຂາກ່ອນ. ນີ້ ໂຕຜູ້ເນາະ ເຫັນຂາມັນ. ໝານ ໝານ ໝານ. ເອີ້ນໝູ່ເອີ້ນຄູ່ມາເຂົ້ານີ້ເດີ. ເຕັມແຕ່ຂີ້ຕົມເລີຍເນາະ ໂຕເຮົານີ້ ເບິ່ງຢູ່ຕີນກໍໄດ້. ເອົາ ໂຕນີ້ ໂອ້ຍ ເຕັມກຳມື. ແຕ້ມທີຫົກເນາະ. ອຸ້ຍ ໄປແລ້ວ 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 ໄປແລ້ວ. ໂຕນັ້ນຢູ່ໃນນ້ຳ ບໍ່ເຫັນມັນ. ໂຕນີ້ກ່ອນ. ໂອ້ ຫັກຍາກແທ້ ຈັບຂາບໍ່ໄດ້ເລີຍ. ໂອ້ ນີ້ ແຕ້ມທີຫົກ. ເອົາໄປ ໂອ້ ແຮງຮ້ອນເລີຍ. ນີ້ ເຂົາເຫັນອີກແລ້ວ. ຢູ່ພຸ້ນ ເຫັນແລ້ວ ເຫັນແລ້ວ. ໂອ້ ຄືຢູ່ແຄມນ້ຳເລີຍເນາະ ໂຕນ້ຳແທ້ ເດ້ ລົງນ້ຳແລ້ວ ໂຕໜຶ່ງ. ໂອ້ ສອງສາມໂຕ. ໂອ້ ໂຄມກັນອີກ. ໂອ້ ເອົາແຫມາຫວ່ານນີ້ໄດ້ເລື່ອງເລີຍນີ້. ເສຍດາຍບໍ່ມີແຫ. ລົງບວກນ້ຳນີ້ເບິດ. ໂອ້ ສາມສີ່ໂຕລົງນີ້ເບິດເລີຍ. ໂອ້ ເສຍດາຍເດ້. ລົບ ເປັນຫົວເຂົ່າ. ຕາມອອກແລ້ວ. ກົບໂຄມກັນຢູ່ ບໍ່ທັນມັນຊ້ຳ. ຕອນນີ້ແຕ້ມທີເຈັດນະ. ໂອ້ ມັນໂຄມກັນຢູ່ເມື່ອກີ້ນີ້. ເຫັນອີກໂຕໜຶ່ງ ມັນໂດດໄປແລ້ວ. ຕາມ ຕາມ. ໃສ່ກ່ອນ. ໂອ້ຍ. ບໍ່ເຫັນຊ້ຳໂຕນີ້. ໂອ້ ມັນໂຄມກັນຢູ່. ເຮົາມາເດັ່ນອອກຈາກກັນກ່ອນ. ໂອ້ ເສຍດາຍ. ຂ້າມ ຂ້າມກ່ອນ ຂ້າມຫົວກ່ອນ. ເຮົາເຫັນກົບອີກແລ້ວເນາະ ກົບໂຄມກັນເນາະ ສອງໂຕບັກໃຫຍ່. ໂທ້ ອີພໍ່ອີແມ່ກົບ. ຫັ້ນນະ ເຕັມກຳມືເລີຍ. ໂອ້ ຫາຂາກ່ອນເດີ ບາດນີ້ເດີ. ໂອ້ ກົບແທ້ກົບວ່າເນາະໂຕນີ້. ໂອ້ ເກືອບບໍ່ໄດ້ ໂຕຜູ້ກຳໄດ້ແຕ່ຂາຫຼັງນະ. ໂອ້ຍ ນີ້ ກົບນະ ສອງໂຕນະ ໂຄມກັນໄດ້ເມື່ອກີ້ນີ້. ໂອ້ ໂຕນີ້ໃຫຍ່ແທ້ໃຫຍ່ວ່າ. ຫັກຂາກ່ອນ ໄຂ່ມັນເປດອອກໃສ່ໂຕໄປລະ ເອົາໄປລະ. ຂໍອະນຸຍາດຫັກຂາກ່ອນ. ຊາວບ້ານເພິ່ນກໍມາກ້ານນະ ພຸ້ນ. ເອົາຖົງໄວ້ກ່ອນ. ໂຕນີ້ນີ້ຊິຫັກຂາໄດ້ບໍ່ນີ້? ອໍ ພຸ້ນນະ ຄວາມໃຫຍ່. ກົບຍັງກະຮ້ອງຢູ່. ຮ້ອງໜາຢູ່ ແຕ່ເອົາບໍ່ໄດ້ ຢູ່ນ້ຳ ຢູ່ໄຮ່ນາ ນ້ຳເຕັມ ເຮົາບໍ່ມີແຫນະ. ຫັ້ນ ໂຕບັກໃຫຍ່ທຸກຄົນເອີຍ ໝານແລ້ວມື້ນີ້. ເອົາຖົງໄວ້ຊະ ເອົາໄວ້ກ່ອນ ດຽວອີກ ມາຮ້ອງຢູ່ເນາະ. ມັນຮ້ອງເຕັມເລີຍເນາະ. ມື້ນີ້ວ່າສ່ຽວເຈມວ່າຊິມານຳ ແຕ່ເດິກແລ້ວ ເຮົານອນຕື່ນເດິກ ເຮົາບໍ່ກ້າໂທນະ. ແຕ່ຖ້າເຫັນກະບໍ່ເວົ້າກັນເດີ ເກງໃຈ. ໂອ້ ຂ້ອຍເຫັນອີກແລ້ວ ຂ້ອຍເຫັນອີກແລ້ວ ໂຕໜຶ່ງ. ຢູ່ກາງນາຊິບໍ່ລອດເລີຍ. ເຕັມແລ້ວ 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 ເຕັມແລ້ວ. ນ່າ ຊິໄປໃສ ຊິໄປໃສ? ໂອ້ຍ ມາອີກແລ້ວ ມາອີກແລ້ວ ຄັກໂພດ. ນີ້ ໜ້ອຍໜຶ່ງກໍຊ່າງມັນເນາະ ເກັບຢ່າງດຽວ. ມາອີກແລ້ວທຸກຄົນເອີຍ ເນາະ. ໃສ່ເປົາໄວ້ທຳແມ່ບາດນີ້. ເບິ່ງ ຊິໃຫ້ເບິ່ງໃຫ້ໄດ້. ອຸ້ຍ ມັນຍັງຮ້ອງອຶດໆໆຢູ່. ໃສ່ໃຫ້ເບິ່ງເນາະ. ນີ້ ຕັດເຊືອກມາກໍໄດ້ຫຼາຍເຕີບຢູ່. ອັນນີ້ເນາະ ໂຮມກັນເລີຍ. ເຮັດຈັ່ງໃດເອົາເດີ ລົງອີກລະ. ມັນຄ່ອຍຊິຄ່ອຍຍ້ອນ. ບໍ່ເຫັນເລີຍ. ມັນໂຄມກັນເນາະ. ໂອ້ ເຮົາຊິໄດ້ໄປເອົາແຮ່ແລ້ວຈັ່ງຊີ້. ມີແຮ່ຄັກແລ້ວນີ້. ນີ້ຢູ່ປ່າກໍມີ ຢູ່ປ່າທາງນັ້ນ ປ່າທາງນັ້ນ. ຂ້າມຫ້ວຍກ່ອນ. ມັນໂດດຂ້າມບໍ່ໄດ້. ເຫັນປ່ານີ້. ໂອ້ຍ ໂອ້ຍ ໂອ້ຍ. ໂອ້ຍ ຂາກ້ອງຫັກກັບບາດ. ເພື່ອນເອີຍ ຫັ້ນນະ ສອກໂຕໂຄມກັນອີກແລ້ວນະ. ເປັນຕົວແມ່ນະ ເປັນຕົວຜູ້ໄດ໋. ໂອ້ ຄັກແທ້ນັ້ນ. ເປົາບໍ່ໄດ້ເອົາມານະ ເຮົາຍ່ອງມາ. ນ້ຳປັກມືກໍຍັງບໍ່ຮູ້. ໂອ້ ພຸ້ນອີກໂຕໜຶ່ງນະ. ໂອ້ ໄປເອົາເປົາກັນ. ໄປ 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 ໄປເອົາເປົາກັນ. ໂອ້ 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 ໄປແລ້ວ ໄປແລ້ວ. ໂອ້ ເອົາເປົາກັນທຸກຄົນເອີຍ. ວ້າວ ມັນເຕັ້ນແລ້ວໂຕນັ້ນ. ໂອ້ຍ ເສຍດາຍເດ້. ເອົາເລີຍນະ ຫັກຂາກັນໂຕນີ້. ລືມໄດ້ວ່າໄດ້ຈັກໂຕ 10 ປາຍແລ້ວຕິເບາະ. ເຫັນອີກໂຕໜຶ່ງມັນໂຄມກັນຢູ່ເມື່ອກີ້ນີ້ກໍໄດ້. ຟ້າວມາເອົາເປົາ ບໍ່ມີມືຈັບ. ມັນປວດເດ້ ຊິແຫຼະ ຈັ່ງບໍ່ຢາກນອນ. ໄປເອົາໂຕນັ້ນກ່ອນ ໂຕນີ້ນະ ຢູ່ກາງນາເລີຍເນາະ ໂຕນັ້ນນະ. ເຫັນອີກແລ້ວທຸກຄົນເອີຍ ເຫັນບໍ່ ເຫັນບໍ່ນະ? ໂອ້ຍ ເຕັມກຳມືໂອໂລອີກແລ້ວ. ນີ້ ໂອ້ຍ ໂຄມເປັນໂຄມກັນເລີຍ. ອອກມາແລ້ວນີ້ ຫັ້ນນະ ເຕັມກຳມືອີກແລ້ວ ຄັກໂພດ ພີ່ນ້ອງເອີຍ. ສອງໂຕອີກແລ້ວ ໂຄມກັນພຸ້ນເລີຍ. ມັນໝານເດ້ມື້ນີ້. ຂາໂຕນີ້ກ່ອນ. ຂໍອະນຸຍາດ ຮ້ອງອີກແລ້ວ ຮ້ອງອີກແລ້ວ ໃກ້ໆ. ເບິ່ງໃສ່ຖົງກ່ອນ. ເຮົາກັບເມືອບັດນີ້ເຮົາຊິເອົາແຫມາ ບາງທີກົບມັນລົງນ້ຳຫຼາຍແລ້ວ ເພາະມັນ 3 ໂມງແລ້ວຕອນນີ້. ເປັນຕົວແມ່ ພໍດີເລີຍເນາະ ພໍດີງາມຕົວນີ້ ແຕ່ກໍບໍ່ໃຫຍ່ເທົ່າໂຕເຮົາໄດ້ຫວ່າງໜຶ່ງນີ້. ນີ້ເນາະ ໝານໆໆ ຕົວນີ້ນະ. ໂອ້ຍ ໄຂ່ຕິດມື. ເອົາ ໄປຕໍ່ ໄປຕໍ່. ຍັງຮ້ອງຫຼາຍຢູ່ທຸກຄົນເອີຍ. ພຸ້ນ ຢູ່ເທິງປ່າພຸ້ນເນາະ ພຸ້ນ ຕາລິ່ງເນາະ. ເອົາໄດ້ບໍ່ເດ້ ຢູ່ແຄມໜອງອີກ. ລອງຈອບເບິ່ງ. ໂອ້ ໄປແລ້ວ ໄປແລ້ວ. ໂອ້ຍ ລົງນ້ຳແລ້ວ. ໂອ້ຍ ຢູ່ປ່ານີ້ກໍບໍ່ເຫັນ. ໂດດລົງນ້ຳເລີຍ. ຢູ່ນີ້ແຫຼະເນາະ ກົບຫຼາຍ ບວກນ້ຳທາງໜ້ານີ້ ນ້ຳບໍ່ເລິກປານໃດ ເພິ່ນໃຫ້ເຂົ້າ ເອົາແຫຫວ່ານນີ້ພໍດີ. ເຮົາຍັງສອງຈິດສອງໃຈ ຍ່າງເມືອເອົາແຫບໍ່? ຊິຍ່າງເມືອຮອດໄກເດ້ບັດນີ້. ພຸ້ນຄົນ ຊາວບ້ານເພິ່ນກໍມາການພຸ້ນ. ລົມ. ຍັງຮ້ອງຢູ່. ເປັນຕົມນ້ຳ. ຮ້ອງຢູ່ໃສບັດນີ້? ລົງນ້ຳນີ້ເບິດເລີຍ. ເຈີອີກແລ້ວທຸກຄົນເອີຍ ໂຮມກັນອີກແລ້ວ. ນີ້ເນາະ ເກືອບບໍ່ໄດ້ຕົວຜູ້ນີ້ອີກແລ້ວ. ເຈີອີກແລ້ວ ເຈີອີກແລ້ວ. ຈັກຄູ່ທີ່ເຮົາໄດ້ແລ້ວບໍ່ນີ້ ນັບບໍ່ໄດ້ເລີຍຈັງຫວະນີ້. ມາ ຈັ່ງມັນໝານແທ້ເດ້ເນາະມື້ນີ້ເນາະ. ຈັ່ງຊີ້ແຫຼະ ເຂົາວ່າບໍ່ຫຼໍ່ແຕ່ໝານ. ຍັງຮ້ອງຢູ່ພຸ້ນຕໍ່ນະ ໄປຕໍ່. ພຸ້ນໃດ໋ທຸກຄົນເອີຍ ກົບນະ ໄດ້ 4 ໂລແລ້ວໄດ໋ນີ້. ເອົາ ໄປລຸ້ນກັນຕໍ່ນະ. ໄດ້ຕື່ມບໍ່? ໜ້າຊິໄດ້ຢູ່ເນາະ ເພາະມັນຍັງມີຫຼາຍຢູ່. ຄົນກໍງຽບແລ້ວ ຄົນ. ຍັງຢູ່ຫົວນາຢູ່ເນາະ ມີສຽງຮ້ອງຫຼາຍຢູ່. ຮ້ອງເຕັມເລີຍທຸກຄົນເອີຍ ຢູ່ແຄມນ້ຳເບິດນະ. ນະ ສອງ ນະ ເປັນຄູ່ກັນ ສີ່ ຫ້າ ຫົກ ເຈັດໂຕ ແປດ ປາດ. ໂອ້ຍ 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 ໂອ້ຍ. ໄປເລີຍ ງາມນີ້ ງາມມາກ ງາມມາກເລີຍ. ລົງນ້ຳເລິກເລີຍແຫຼະ. ໂອ້ຍ ນີ້ເບິດລະ ໂອ້ ກົບເປັນສິບວ່ະ. ໂອ້ຍ ເສຍດາຍເດ້. ຫັ້ນນະ ຂຶ້ນອຳລົມອຳລຳຢູ່ ນ້ຳປາ. ເຈີອີກແລ້ວທຸກຄົນເອີຍ ຈັບຄູ່ອີກແລ້ວ. ເຫັນບໍ່? ນີ້ ກະໂດກະເດອີກແລ້ວ ສອງໂຕ. ຊາວບ້ານເພິ່ນຍ່າງມາເມື່ອກີ້ບໍ່ເຫັນ ເຮົາຕາດີເຮົາເຫັນ. ຊິແຈ້ງແລ້ວນະ ຕອນນີ້ກໍໄດ້ 4 ໂມງແລ້ວ. ນີ້ ກົບເຮົາກໍໄດ້ ນີ້ ເປົ່ານະ ຂາກ່ອນ. ບໍ່ໃຫຍ່ປານໃດເນາະ ໂຕນີ້. ໂອ້ ທຳມະດາ. ໄປ ໄປບາດນີ້. ເຈີກົບຄູ່ອີກແລ້ວທຸກຄົນເອີຍ. ໄປຄານ ໄປຄານ ໄປ. ໂອ້ ໄດ້ຢູ່ ເອົ້າ ເອົ້າ ແຕກກັນແລ້ວ. ໂອ້ ແທ້ໆໄດ໋ນີ້ນະ ດູດໄປດູດມາຢູ່. ໄປໃສລະ? ບໍ່ເຫັນຊ້ຳ. ຮຽບຮ້ອຍ. ຕົວຜູ້ບໍ່ເຫັນນະ ຕົວຜູ້ນະ. ໄດ້ຕົວແມ່ໄຂ່ແນ່ ໃສ່ຖົງກ່ອນ. ຕົວຜູ້ ຍັງຕົວຜູ້. ໃສ່ຖົງກ່ອນ. ປົບໄປປົບມາຢູ່ຄອກແບ້ຫັ້ນເວີຍ. ໂອ້ ຂອງແທ້ເລີຍປານນີ້. ເອົາ ຂໍອະນຸຍາດເຂົ້າໄວ້ກ່ອນ. ເຈີອີກແລ້ວທຸກຄົນເອີຍ ເຈີອີກແລ້ວ ກົບຜູ້ອີກແລ້ວ. ລົງ ເຈີແລ້ວ. ເຕັມກຳມືອີກແລ້ວ ໄຂ່ເຫ່ຍອີກ. ໂອ້ ຊິແຈ້ງແຮງດີນະ. ໃສ່ຖົງໄວ້ກ່ອນ. ອັນນ່າ ອຸ້ຍ ເຕັມກຳມືໂລສາມໂຕ. ໄປ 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 ໃສ່ຖົງໄປຕໍ່. ໄປປ້ອນແຖວນີ້. ນີ້ແຫຼະເນາະ ກົບເຮົາມື້ນີ້ເນາະ ນະ ໄດ້ປະມານ 20 ປາຍພຸ້ນໄດ໋ເນາະ 20 ປາຍໂຕແຫຼະ ກົບເຮົາມື້ນີ້. ອັນນີ້ ຂຽດກະໜ້ອຍໜຶ່ງເນາະ ຂຽດເນາະ. ແຕ່ອັນກໍມີແຕ່ກົບນະ ນະ ແກ່ອັນນັ້ນ ມັນກໍຢາກນ້ຳແລ້ວ ຊິໄດ້ເມືອເລີຍເດ້ ບາດນີ້ເດ້. ນີ້ ກົບທັງນັ້ນເນາະ ຂຽດໜ້ອຍດຽວ. ນີ້ ຕົວນີ້ກໍຊິໄດ້ເມືອແລ້ວ ຊິຂໍຈົບຄລິບພຽງເທົ່ານີ້ເລີຍເນາະ. ຕິດຕາມຮັບຊົມໃນຄລິບໜ້າເນາະ. ຄລິບໜ້າເຮົາຊິໄປໃສເນາະ ຄືເອົາລົງໃຫ້ເບິ່ງ. ຢາກນ້ຳແຮງແລ້ວ ຕອນນີ້ຊິໄດ້ກັບບ້ານແລ້ວ ຕອນນີ້ກໍ 5 ໂມງຍັງແລ້ວ ແຈ້ງແລ້ວ ເລາະການກັບແລ້ວເນາະ. ຈັ່ງໃດຂໍຕິດຕາມຮັບຊົມໃນຄລິບໜ້າ. ສະບາຍດີ.